ເທດສະມົນຕີເມືອງມຸກດາຫານເນາະ ຂຶ້ນຮັບຂອງຂວັນຈາກທ່ານເຈົ້ານະຄອນໄກສອນພົມວິຫານ ແລະກະຮຽນເຊີນທ່ານເຈົ້ານະຄອນໄກສອນພົມວິຫານຂຶ້ນມອບເຈົ້າ ຂໍຮຽນເຊີນ. ແລະທ່ານນາຍົກເທດສະມົນຕີເມືອງມຸກດາຫານ ເພິ່ນກໍມີກະຕ່າຂອງຂວັນມອບຄືນໃຫ້ທ່ານເຈົ້ານະຄອນໄກສອນພົມວິຫານເຊັ່ນດຽວກັນ. ເຈົ້າ ຂໍສະແດງຄວາມຂອບໃຈ. ໜຶ່ງ ສອງ ສາມ. ຕໍ່ເຊີນຕໍ່ຕັດລິບບິ້ງຕໍ່ເລີຍເນາະ. ນຳຮ່ວມຕັດລິບບິ້ງເລີຍເນາະ ເຈົ້າ. ໜຶ່ງ ສອງ ສາມ ເລີ່ມຕົ້ນ. ຖືວ່າງານບຸນປະເພນີອອກພັນສາປະຈຳປີ 2025 ຂອງພວກເຮົາ ກໍຖືວ່າໄດ້ເລີ່ມຕົ້ນເປີດຂຶ້ນແລ້ວເນາະ. ເຈົ້າ ກະຖືວ່າມື້ນີ້ທັງເປັນມື້ເປີດ ແລະກະທັງເປັນມື້ສຸດທ້າຍຂອງງານບຸນເນາະ.